ສະບາຍດີເພື່ອນໆທີ່ເຂົ້າມາເບິ່ງມາຊົມເນາະ. ມື້ນີ້ຂ້ອຍຈະພາມາຂາຍຫຼຽນທີ່ວ່າເຮົາຫາມາໄດ້ຈາກແອັບຕ່າງໆເນາະ ຫຼືວ່າແອັບຫາເງິນຟຣີທັງນີ້ທັງນັ້ນ ຫຼືທີ່ວ່າເກັບມາຢູ່ໃນກະເປົາໂຕນີ້ເນາະ ກະເປົາ Binance ເນາະ. ມື້ນີ້ລະຂ້ອຍຊິຂາຍເຂົ້າ ເອົາເງິນເຂົ້າທະນາຄານເລີຍເນາະ. ເຮົາມາເລີ່ມກັນເລີຍເນາະ. ທຳອິດຕ້ອງມີແອັບກະເປົານີ້ເນາະ ເປັນແອັບກະເປົາ Binance ນີ້. ຖ້າເພື່ອນໆຄົນໃດສົນໃຈກໍສາມາດສະໝັກມາອີນໄດ້ ເພື່ອຫາເງິນທາງອອນລາຍ ກໍສາມາດເກັບຈາກແອັບຕ່າງໆມາສະສົມຢູ່ກະເປົາ Binance ນີ້ ເພື່ອຈະຂາຍເຂົ້າ ເອົາເງິນເຂົ້າບັນຊີທະນາຄານຂອງເຮົາໄດ້ເລີຍເນາະ. ທຳອິດນີ້ເຮົາຕ້ອງມີຫຼຽນເນາະ ມີຫຼຽນຢູ່ນີ້ເນາະ. ຖືວ່າຫຼຽນນີ້ຂ້ອຍກໍເກັບມາຈາກແອັບຟຣີທັງນີ້ທັງນັ້ນນີ້ເນີ ອີນມາໄດ້ຫຼາຍມື້ເຕີບ ແລ້ວກໍສະສົມມາຢູ່ໃນແອັບນີ້ ຢູ່ໃນກະເປົາ Exchange Binance ນີ້ເນາະ. ມື້ນີ້ຂ້ອຍຈະມາຂາຍ ເອົາເງິນເຂົ້າບັນຊີທະນາຄານ. ທຳອິດໃຫ້ເຮົາກົດເຂົ້າມາທີ່ນີ້ເນາະ Wallet ນີ້ເນາະ. ກົດເຂົ້າມາແລ້ວ ມັນຈະຂຶ້ນຢູ່ໜ້າ Spot ນີ້ເນາະ. ກົດເຂົ້າມາໜ້າ Spot ນີ້ ແລ້ວຈະກົດເຊີຫຼຽນທີ່ເຮົາຕ້ອງການຂາຍເນາະ. ເພາະວ່າມັນຈະເປັນຫຼຽນ USDT ເນາະ ທີ່ສາມາດຊື້ຂາຍແລ້ວກໍສະດວກ ເພາະວ່າມັນທຽບເທົ່າກັບເງິນໂດລາເລີຍເນາະ. ກົດເຂົ້າໄປຫຼຽນບ່ອນນີ້ເນາະ ແລ້ວກໍ ຫຍັບກ່ອນ. ແລ້ວກໍກົດເຂົ້າໄປທີ່ນີ້ເນາະ ໂຕອັນການໂອນນີ້ເນາະ. ໂຕນີ້ມັນຈະເປັນແນວນີ້ເນາະ ມັນຈະເປັນ Spot Wallet ຈາກ Spot Wallet ຫາເງິນທຶນເນາະ ເຮົາຈະໂອນເຂົ້າໄປຫາເງິນທຶນເນາະ. ຂ້ອຍຈະໂອນໄປປະມານ 36.40 ປານນີ້ເນາະ ໂອນໄປ. ຫຼັງຈາກໂອນໄປສຳເລັດແລ້ວ ໃຫ້ເຮົາເຂົ້າໄປທີ່ໂຕນີ້ເນາະ ເງິນທຶນນີ້ເດີເນາະ. ກົດເຂົ້າໄປເງິນທຶນ ມັນຈະເຫັນຫຼຽນຂຶ້ນມາຢູ່ອັນໂຕຊ່ອງເງິນທຶນນີ້ເນາະ. ຫຼັງຈາກນັ້ນກໍກົດເຂົ້າໄປທີ່ອັນຫຼຽນເລີຍໆເນາະ ກົດເຂົ້າໄປຫຼຽນບ່ອນນີ້ເລີຍເນາະ. ມາເຮົາຈະເຫັນອັນຄຳສັ່ງທີ່ວ່ານີ້ເນາະ ການຊື້ຂາຍ P2P ນີ້ເນາະ ໃຫ້ກົດເຂົ້າໄປບ່ອນນີ້ເລີຍເນາະ. ເລືອກຢູ່ເທິງນີ້ເນາະ ວ່າຕ້ອງການຊື້ ຫຼື ຕ້ອງການຂາຍເນາະ. ຂ້ອຍຈະຂາຍເນາະ ມື້ນີ້ເນາະ. ແລ້ວເຮົາກໍເລື່ອນເລືອກຮ້ານເນາະ ຫຼຽນເຮົາມີປະມານເທົ່າໃດ ຂີດຈຳກັດຢູ່ເທົ່າໃດເນາະ ແຕ່ລະຮ້ານມັນຈະມີຂີດຈຳກັດຂອງມັນເນາະ. ຕົວຢ່າງແນວຮ້ານນີ້ເນາະ ຈະຂີດຈຳກັດແຕ່ 10 ລ້ານ ຫາ 32 ລ້ານເນາະ. ແລ້ວຫຼຽນຂ້ອຍບໍ່ຮອດເນາະ ຂ້ອຍຈະເລືອກຮ້ານທີ່ວ່າມັນ ທີ່ຫຼຽນຂ້ອຍຮອດເນາະ. ໂຕນີ້ເນາະ ຮ້ານໂຕນີ້ເນາະ ຂີດຈຳກັດແຕ່ 500,000 ເຖິງ 20 ລ້ານເນາະ. ຂ້ອຍເລືອກຮ້ານນີ້ເນາະ. ກົດເຂົ້າໄປບ່ອນຂາຍນີ້ເນາະ. ຫຼັງຈາກນັ້ນໃຫ້ເຮົາໃສ່ຈຳນວນຫຼຽນທີ່ເຮົາຕ້ອງການຂາຍຢູ່ບ່ອນນີ້ເນາະ ຫຼືວ່າຈະໃສ່ເປັນເງິນກີບກໍໄດ້ເນາະ ຢູ່ໃຫ້ເລື່ອນມາໂຕນີ້ເນາະ. ຂ້ອຍຈະໃສ່ເປັນເງິນກີບຊະມື້ນີ້. ຈຳນວນຂ້ອຍຈະຂາຍມື້ນີ້ແມ່ນ 780,000 ເນາະ. ຖືວ່າມັນຈະຕົກຢູ່ເທົ່ານີ້ເນາະ 36.39 USDT ນີ້ເນາະ. ຫຼັງຈາກໃສ່ຈຳນວນແລ້ວ ໃຫ້ເຮົາກົດໄປທີ່ວາງຄຳສັ່ງເຕີພີ້ເນາະ. ແລ້ວໃຫ້ເຮົາກົດແຊັດຫາສົນທະນາເຂົາຢູ່ນີ້ເນາະ ແຊັດຫາເຂົາວ່າທາງຮ້ານເຂົາພ້ອມບໍ່ເນາະ. ຖືວ່າເຂົາພ້ອມເນາະ ເຫັນໄດ້ຮັບເງິນເຂົ້າມານີ້ແລ້ວເນາະ ຖືວ່າໂອເຄ ເຂົາໂອນເງິນມາແລ້ວເນາະ ເຮົາກໍຈະປ່ອຍຫຼຽນໃຫ້ເຂົາເລີຍເນາະ. ເຂົາໂອນເງິນມາແລ້ວເນາະ ເຮົາປ່ອຍຫຼຽນໃຫ້ເຂົາໄດ້ເລີຍເນາະ. ກົດເຂົ້າໄປນີ້ເນາະ ໄດ້ຮັບການຊຳລະແລ້ວນີ້ເນາະ ເຕີພີ້ເນາະ. ກົດເຂົ້າເຕີພີ້ ຢືນຢັນວ່າໄດ້ຮັບການຊຳລະແລ້ວເນາະ ແລ້ວກໍກົດຢືນຢັນການປ່ອຍເນາະ. ຖືວ່າສຳເລັດເນາະ ການຂາຍເນາະ. ເຮົາສາມາດຄອມເມັນໄດ້ວ່າ ເປັນແນວເລີ ແນວເລີເນາະ. ທຸລະກຳໄວ ຂ້ອຍໃສ່ທຸລະກຳໄວເນາະ. ກັບອອກໄດ້ເລີຍເນາະ ມື້ນີ້ນະ ກໍມາເບິ່ງ ກັບອອກມາເບິ່ງຈຳນວນຫຼຽນເຮົາ ເລື່ອນລົງໃຫ້ມັນອັນນັ້ນເນາະ ຫຼຽນມັນຍັງບໍ່ໄປ ເນັດມັນຊ້າໜ້ອຍໜຶ່ງເນາະ. ຫຼຽນໄປແລ້ວເນາະ ທາງນີ້ຖືວ່າສຳເລັດເນາະ. ຖ້າເພື່ອນໆຄົນໃດສົນໃຈຢາກຫາເງິນອອນລາຍແບບຟຣີໆ ຫຼືວ່າເປັນແບບລົງທຶນກໍໄດ້ເນາະ ສາມາດເຂົ້າມາອິນໄດ້ເນາະ ແອັບໂຕນີ້ເນາະ ຖືວ່າຊື້ຂາຍສະດວກໄວອີ່ຫຼີເນາະ ແອັບ Exchange Binance ນີ້ເນາະ. ຄລິບນີ້ກໍມີສ່ຳນີ້ລະ ລາໄປກ່ອນ ເຈີກັນໃໝ່ຄລິບໜ້າ ສະບາຍດີ.